ຄລິບນີ້ຈະມາບອກວິທີລົງທະບຽນ QR OnePay ເພື່ອເຊື່ອມກັບ OnePay Shop ແລ້ວຮັບສຽງແຈ້ງເຕືອນແບບນີ້. ໄດ້ຮັບ 5,000 ກີບ. ກ່ອນອື່ນໃຫ້ທ່ານລັອກອິນເຂົ້າໄປທີ່ແອັບ BCL One. ກົດເລືອກບັດ ATM ແລ້ວເລື່ອນລົງທາງດ້ານລຸ່ມ, ເຮົາຈະເຈີເມນູຄຳວ່າ ຕັ້ງຄ່າ OnePay. ກົດເລືອກສະໝັກ OnePay ແລ້ວອ່ານເງື່ອນໄຂ ແລະ ຂໍ້ກຳນົດຕ່າງໆຢ່າງລະອຽດ. ກົດຍອມຮັບເງື່ອນໄຂ ແລ້ວກົດຕໍ່ໄປ. ໃນໜ້າຕ່າງນີ້ໃຫ້ເຮົາໃສ່ເລກລະຫັດຜູ້ແນະນຳ ກໍຄືເລກ 01319. ເລືອກແຂວງ, ເລືອກເມືອງ ແລະ ເລືອກບ້ານທີ່ຮ້ານເຮົາຕັ້ງຢູ່. ເລືອກວິທີການພິມ QR Code ໃຫ້ ແລະ ເລືອກສາຂາທີ່ຈະອະນຸມັດ QR Code. ຫຼັງຈາກນັ້ນກໍພິມຊື່ຮ້ານທີ່ເຮົາຕ້ອງການໃສ່ໃນຫ້ອງນີ້. ອັບໂຫຼດຮູບພາບໜ້າຮ້ານ ແລະ ຮູບສິນຄ້າທີ່ເຮົາຂາຍ ແລ້ວກົດຢືນຢັນການສະໝັກ. ພຽງເທົ່ານີ້ກໍຖືວ່າສຳເລັດການສະໝັກ QR Code OnePay. ເມື່ອພະນັກງານທຳການອະນຸມັດ QR Code ໃຫ້, ເຮົາກໍຈະໄດ້ QR Code OnePay ເພື່ອເຊື່ອມກັບ OnePay Shop.